ລະຫວ່າງປາກຊາບຫາເສັ້ນທາງ 13 ໃຕ້ພີ່ນ້ອງ. ໂອ້ ເພິ່ນກໍຈັບກ້ອງຈັບອັນນັ້ນຄັກແນ່ເດ້ ລະດັບລົດແມັກໂຄເພິ່ນກໍຈົກຮ່ອງເພື່ອຈະເຮັດຮ່ອງລະບາຍນ້ຳອີກເທື່ອໜຶ່ງ. ໂອ້ ເສັ້ນທາງນີ້ກະເພິ່ນກຳລັງກະກຽມຄືກັນເດີນີ້ພີ່ນ້ອງເອີຍ. ແລ່ນມາເຈີອີກເສັ້ນທາງ ເສັ້ນທາງໜຶ່ງນີ້ອີກແລ້ວຕອນຂາກັບ. ດຽວເຮົາຈະພາໄປເບິ່ງ. ຮູ້ສຶກວ່າເພິ່ນກຳລັງຕີແບບຫຼືໃດນີ້ແຫຼະ ຕີແບບເພື່ອເຮັດຄອງລະບາຍນ້ຳສອງຟາກຂ້າງນະພີ່ນ້ອງ. ຈຸດນີ້ກໍເປັນອີກຈຸດໜຶ່ງໄດ໋ນີ້ ກຳລັງເລີ່ມ ແຕ່ວ່າບໍ່ເຫັນປ້າຍໂຄງການ. ດຽວເຮົາຈະຂໍເບິ່ງກ່ອນວ່າແມ່ນປ້າຍໂຄງການບໍ່ ສຳລັບຈຸດນີ້ເນາະ. ບໍ່ແມ່ນ ທາງດ້ານຫຼັງຂ້າພະເຈົ້ານີ້ເນາະ ບໍ່ແມ່ນປ້າຍ. ໂອ້ ເພິ່ນກຳລັງເທຄອງລະບາຍນ້ຳ ກຳລັງເທໄປໃໝ່ໆເດ້ນີ້. ເດັກທີມງານເພິ່ນກໍຍັງເຮັດຂຸ້ນຂ້ຽວເຮັດຢູ່. ຟ້າມືດມາເລີຍເດ້. ໂອ້ ອັນນີ້ລົດທີມງານຂອງເພິ່ນ. ວ້າ ເພິ່ນເຮັດຄອງລະບາຍນ້ຳຄືເຮັດງາມແທ້. ໂອ້ ເທຝາປິດ ເຮັດເປັນປ່ອງເປັນປ່ອງອີກໄດ໋ ເພິ່ນເຮັດນະ. ໂອ້ ເພິ່ນເຮັດໄດ້ຫຼາຍປານໃດນີ້ ເຮັດໄດ້ຫຼາຍເຕີບແລ້ວເດ້ນີ້ ເສັ້ນທາງເສັ້ນນີ້ກໍໄດ້. ເດ້ ກຳລັງເອົາດິນລົງເພື່ອຈະຖົມໄອ້ຄອງລະບາຍນ້ຳ. ເສັ້ນທາງເສັ້ນນີ້ຮູ້ສຶກວ່າຈະເປັນເສັ້ນທາງບ້ານປາກຊາບພີ່ນ້ອງ, ອອກຈາກບ້ານປາກຊາບເນາະ, ອອກຈາກບ້ານປາກຊາບໄປຫາເສັ້ນທາງ 13 ໃຕ້. ເຮົາມາເຈີອີກເສັ້ນທາງໜຶ່ງ ແຕ່ວ່າຮູ້ສຶກວ່າຈະເປັນກິໂລແມັດທີ 21 ບໍ່. ດຽວເຮົາຈະອອກໄປເບິ່ງຢູ່ປາກທາງອີກເທື່ອໜຶ່ງວ່າເພິ່ນມີປ້າຍໂຄງການບໍ່ ແລ້ວກະມີກິໂລແມັດບໍ່. ຂ້າພະເຈົ້າເອງກໍຈຳບໍ່ໄດ້ ຈັກຫຼັກ 19 ຫຼື ຫຼັກ 21 ສຳລັບຈຸດທີ່ວ່າທາງ 13 ໃຕ້ຫັ້ນນະ ທາງເສັ້ນນີ້. ໂອ້ ເພິ່ນເຮັດມາໄດ້ຫຼາຍເຕີບແລ້ວເດ້ນີ້. ດຽວເຮົາໄປເບິ່ງເລື້ອຍໆ ພີ່ນ້ອງ ວ່າເພິ່ນເທໄປຈັກຟາກຝັ່ງຫຼືຍັງ. ໃຫ້ລົດໃຫຍ່ເພິ່ນໄປກ່ອນ. ເດ້ ເພິ່ນກຳລັງເອົາດິນມາລົງ ແລ້ວກະເອົາລົດໄຖປັບ. ທີມງານໜຶ່ງກະຮ່ອງນ້ຳ ເພິ່ນກະເຮັດໄປເລື້ອຍໆຄືກັນ. ກໍສຳລັບທີມເຮັດຮ່ອງນ້ຳພີ່ນ້ອງ. ກຳລັງຕັ້ງໜ້າ ສ່ວນອັນຮ່ອງເພິ່ນກະຕັ້ງ ຄືຊິແມ່ນລົດແມັກໂຄຈົກໄປໃໝ່ໆ ລົດຈົກຈົກໄປເລື້ອຍໆ. ໂອ້ ແມ່ນແທ້ ທາງດ້ານໜ້າພຸ້ນນະ ເຮົາເຫັນ ໂອ້ ລົດແມັກໂຄເພິ່ນກຳລັງຈົກຮ່ອງພີ່ນ້ອງ. ເພິ່ນກະກຽມທີ່ຈະເຮັດຄອງລະບາຍນ້ຳ. ຕິດລົດດຳ ລົດດຳເພິ່ນຖອກດິນລົງເປັນຊ່ວງເປັນຊ່ວງໄປ ເພື່ອຈະປັບ ເພື່ອຈະເອົາດິນລົງໃສ່ຮ່ອງຄອງລະບາຍນ້ຳທີ່ວ່າເພິ່ນເທແລ້ວນີ້ເນາະ. ດຽວເຮົາເບິ່ງກ່ອນພີ່ນ້ອງ ລົດດຳເພິ່ນກຳລັງເທ. ລົດຈັກເຮົາພໍໄປໄດ້ບໍ່ນໍ? ຖອຍໃຫ້ເພິ່ນໄປກ່ອນ. ສົງໄສເພິ່ນໃຫ້ສັນຍານເຮົາ ໃຫ້ເຮົາໄປກ່ອນ. ລະຫວ່າງປາກຊາບຫາເສັ້ນທາງ 13 ໃຕ້ພີ່ນ້ອງ. ໂອ້ ເພິ່ນກໍຈັບກ້ອງຈັບອັນນັ້ນຄັກແນ່ເດ້ ລະດັບລົດແມັກໂຄເພິ່ນກໍຈົກຮ່ອງເພື່ອຈະເຮັດຄອງລະບາຍນ້ຳອີກເທື່ອໜຶ່ງ. ສະແດງວ່າກຳລັງເລີ່ມຕົ້ນພັດທະນາໄປຄືກັນພີ່ນ້ອງ. ຮູ້ສຶກວ່າເພິ່ນຈະເທຄອງໄປຢູ່ໃນເບື້ອງໜຶ່ງແລ້ວເນາະ, ຍັງເຫຼືອອີກຟາກຝັ່ງໜຶ່ງ ເບື້ອງທີ່ວ່າລົດແມັກໂຄເພິ່ນກຳລັງຈົກເປັນຮ່ອງນັ້ນເອງ ເພື່ອທີ່ຈະທຳການຕີແບບເພື່ອເທຄອງລະບາຍນ້ຳ. ສຸດຍອດ ສຸດຍອດພີ່ນ້ອງ ການພັດທະນາຖະໜົນຫົນທາງ. ແຕ່ ຕ່ລະເສັ້ນແຕ່ລະສາຍ ຖືວ່າມີແຜນການໝົດຢູ່ໃນຂອບເຂດເມືອງໄຊທານີ ພີ່ນ້ອງເອີຍ. ອີກບໍ່ນານເກີນລໍແລ້ວ ພາຍໃນປີ 2026 ຕໍ່ໜ້ານີ້ ຄິດວ່າໜ້າຈະໄດ້ແລ່ນໝົດທຸກເສັ້ນທາງແລ້ວ ພີ່ນ້ອງເອີຍ. ອົດໃຈລໍອີກບໍ່ດົນ ເພາະວ່າປີນີ້ກໍໃກ້ຈະໝົດປີ 2025 ແລ້ວເດ້. ປີ 2026 ນີ້ຄິດວ່າໜ້າຈະໄດ້ແລ່ນທຸກເສັ້ນທາງ. ຍາວເລີຍ ຄອງລະບາຍນ້ຳຈຸດນີ້ນະ ຍັງເຫຼືອແຕ່ຟາກດຽວ. ຫຼັງຈາກຄອງລະບາຍນ້ຳແລ້ວໝົດທັງສອງຟາກຝັ່ງແລ້ວ ກໍເພິ່ນກໍຈະເທມາເທື່ອລະເຄິ່ງ ເທື່ອລະເຄິ່ງເລນຫັ້ນລະຫວາ. ສຸດຍອດ ສຸດຍອດ. ດຽວເຮົາໄປເບິ່ງທາງດ້ານໜ້າ ມໍ່ໆ ທີ່ຮອດທາງ 13 ໃຕ້ອີກເທື່ອໜຶ່ງ ວ່າເພິ່ນເຮັດອັນໃດໄປແດ່ແລ້ວເນາະ. ໂອ້ ລົດຊີແທັກ ລົດໂມ່ ເພິ່ນກຳລັງມາ ເພື່ອຈະເອົາໄປເທ ໄອ້ທີ່ວ່າເພິ່ນກຳລັງຕີແບບຫັ້ນມັ້ງ. ໂອ້ ມາເຖິງຈຸດນີ້ກະ ເພິ່ນກະເວັ້ນໄວ້ເປັນຊ່ວງຢູ່ເນາະ. ມາເຖິງຊ່ວງນີ້ກະຍັງບໍ່ທັນໄດ້ມີ ເພາະວ່າເຮົາສັງເກດເຫັນເພິ່ນກຳລັງເອົາດິນມາຖົມ ເພື່ອຂະຫຍາຍເສັ້ນທາງ ຂະຫຍາຍຂອບທາງໃຫ້ມັນກວ້າງເຕີມນັ້ນເອງເນາະ. ເພາະວ່າຮູ້ສຶກວ່າຊ່ວງນີ້ມັນຈະແຄບໄປໜ້ອຍໜຶ່ງ ເພິ່ນກໍກຽມເອົາດິນມາລົງເພື່ອໃຫ້ມັນແໜ້ນ ກໍຈະປັບຂະຫຍາຍທາງອອກ ແລ້ວກໍຈັ່ງເທຮ່ອງເດ້. ສ່ວນເຂດໃດທີ່ວ່າທາງມັນກວ້າງໄດ້ມາດຕະຖານແລ້ວ ເພິ່ນກໍເທ ເພິ່ນກໍຕີແບບເທໄປກ່ອນເລີຍ. ໂອ້ ລົດໂມ່ມາອີກແລ້ວ ປັດໂທ້ ແລ່ນໄວແທ້ເຮີ. ເອີຍ ຂີ້ຕົມລະອອງ ຂີ້ດິນຂີ້ດອນ. ເອົ້າ ແມ່ນຫຍັງຊັ້ນນີ້? ໂອ້ ທັງສາມທັງສີ່ເລີຍເນາະ ບ່າວສາວນີ້. ໂອ້ ຈຸດນີ້ມີຂົວເດ້ນີ້. ມີຂົວ ມີຂົວນ້ຳໜ້ອຍໜຶ່ງ. ໂອ້ ເພິ່ນເອົາຄຸມາຕັ້ງໃຫ້ເປັນສັນຍານເຕືອນ ສະແດງວ່າມີບັນຫາລົດຄັນນີ້ນະ. ອາດຈະເປັນການຂໍຈອດລິມທາງມັ້ງ. ໂອ້ ທາງດ້ານໜ້າພີ່ນ້ອງເອີຍ ຮຽບຮ້ອຍແລ້ວ ຄອງລະບາຍນ້ຳສອງຟາກຂ້າງເລີຍ ສຳລັບຈຸດນີ້ເນາະ. ໂອ້ ທໍ່ເກົ່າເພິ່ນກໍຮື້ອອກ. ທໍ່ ເປັນທໍ່ນ້ຳລະບາຍຕົວເກົ່າເພິ່ນຮື້ອອກ ແລ້ວເພິ່ນກໍເທໃໝ່ ເຮັດໃໝ່ໝົດເລີຍ ຕົວເກົ່າບໍ່ເອົາ. ມາດຕະຖານຄືການເຮັດຮ່ອງແບບນີ້ເນາະ ເພິ່ນຈັ່ງຮື້ຕົວເກົ່າອອກ. ຮູ້ສຶກວ່າກະຄືບໜ້າໄປຫຼາຍເປີເຊັນ ສຳລັບຄອງລະບາຍນ້ຳນີ້ເນາະ. ຄິດວ່າຊ່ວງໝົດລະດູຝົນເຂົ້າສູ່ອັນນັ້ນ ຕົກແລ້ງນີ້ ຄິດວ່າໜ້າຈະສະດວກການເຮັດວຽກຂອງເພິ່ນຫັ້ນເນາະ. ບາງເທື່ອຊ່ວງນີ້ອາດຈະມີບັນຫາກ່ຽວກັບຟ້າຝົນແດ່ເນາະ ລ່າຊ້າແດ່ ແຕ່ກໍບໍ່ເປັນຫຍັງ ແຕ່ກໍຍັງເຫັນທີມງານເພິ່ນເຮັດໄປເລື້ອຍຢູ່ ຕາມທີ່ເຮົາແລ່ນມາເຫັນເປັນຈຸດເປັນຈຸດຢູ່. ເບິ່ງຄອງລະບາຍນ້ຳເພິ່ນນະພີ່ນ້ອງ ປາດໂທ້ ບັກເລິກໆ ເທບັກເລິກໆໄດ໋. ມາດຕະຖານດີຂະໜາດ ຍັງເຫຼືອແຕ່ເອົາດິນມາລົງຖົມ ແລ້ວກະຖືວ່າສຳເລັດ. ແຕ່ວ່າຍັງໄດ້ແຕ່ຟາກຝັ່ງດຽວ ເຮົາສັງເກດເຫັນມາຊ່ວງໄລຍະ ມາໃນຊ່ວງນີ້ລະເຫັນແຕ່ມີແຕ່ຟາກດຽວ ຟາກໜຶ່ງເພິ່ນບໍ່ທັນໄດ້ເຮັດເທື່ອເນາະ. ໂອ້ ເຂດຊຸມຊົນໜ້ອຍໜຶ່ງຂອງໝູ່ບ້ານເດ້. ຍັງມີໜ່ວຍງານທີ່ວ່າຕຽມເຮັດຄອງລະບາຍນ້ຳຢູ່ຄືກັນ ສຳລັບຈຸດນີ້ເນາະ. ທີມງານຂອງເພິ່ນກໍເຮັດໄປເລື້ອຍຄືກັນ ຕຽມກຳລັງຕີແບບເພື່ອຈະປັກເຫຼັກ. ໂອ້ ລຸຍນ້ຳເລີຍ. ກຽມກຳລັງຕີແບບທາງລຸ່ມ ກໍຈະເອົາເຫຼັກລົງໄປ ແລ້ວກະຕີແບບທາງດ້ານຂ້າງ. ຄືບໜ້າໄປຫຼາຍ. ປັດໂທ້ ນ້ຳແມ ມາເຕັມປໍລໍແທ້ລະ. ສຳລັບຈຸດນີ້ກໍຄືກັນເນາະ ເທພື້ນ ພື້ນລາງຮຽບຮ້ອຍ ຍັງເຫຼືອແຕ່ທາງດ້ານຂ້າງ. ສຳລັບຈຸດນີ້ ສ່ວນອີກທີມໜຶ່ງກໍມີຢູ່ທາງດ້ານໜ້າພຸ້ນ ກຳລັງແກະແບບ ກຳລັງແກະແບບ ຫຼືວ່າກຳລັງຕີແບບ ຕີດ້ານຂ້າງ. ເພິ່ນຕຽມຈະເທຝາກໍໄດ້. ທີມນີ້ມັນຕຽມກຳລັງຈະເທຝາຮ່ອງລະບາຍນ້ຳນັ້ນເອງ. ເອົາ ຫຼາຍທີມງານ ຫຼາຍຜູ້ຮັບເໝົາ ກໍຄືຊິແລ້ວໄວຢູ່ດອກພີ່ນ້ອງເອີຍ. ບໍ່ແລ້ວປີນີ້ກໍແລ້ວປີໜ້າຫັ້ນລະຫວາ ຍັງໄຄກວ່າບໍ່ໄດ້ເຮັດອັນໃດເລີຍເນາະ. ດຽວເຮົາຈະອອກໄປເບິ່ງປາກທາງ ເສັ້ນທາງ 13 ໃຕ້ອີກເທື່ອໜຶ່ງ ວ່າຈຸດນີ້ຈະ ເຮົາກໍລືມ ເປັນຫຼັກ 21 ຫຼືວ່າຫຼັກ 24 ຫຼືອັນໃດໜຶ່ງນີ້ແຫຼະ. ຈຸດນີ້ເນາະ ອອກຈາກບ້ານປາກຊາບມາ ກະຄລິບວິດີໂອນີ້ກະຢູ່ຊ່ວງຕົ້ນເດືອນຕຸລາຄືກັນພີ່ນ້ອງ. ຊ່ວງຕົ້ນເດືອນຕຸລາປີ 2025 ອັນນີ້ມາເຖິງຈຸດນີ້ກະໃກ້ຈະເຖິງເສັ້ນທາງໃຫຍ່ແລ້ວເນາະ ທາງ 13 ໃຕ້ແລ້ວ. ຮູ້ສຶກວ່າເພິ່ນກໍຈະເທມາໄດ້ໝົດທັງສອງຟາກຂ້າງ ສຳລັບຄອງລະບາຍນ້ຳເນາະ. ສຳລັບຈຸດນີ້ນີ້ຮຽບຮ້ອຍແລ້ວ ມີຝາປິດຮຽບຮ້ອຍ. ໂອ້ ກໍມີຫຼາຍທີມງານຢູ່ເດ້ພີ່ນ້ອງ. ຈຸດນີ້ກໍຍັງເຫັນອີກທີມງານໜຶ່ງ ສຳລັບທີມງານເຮັດຄອງລະບາຍນ້ຳນັ້ນເອງ. ເຖິງແລ້ວສຳລັບຈຸດທີ່ວ່າເສັ້ນທາງ 13 ໃຕ້. ດຽວເຮົາຈະເບິ່ງປ້າຍໂຄງການເພິ່ນໄດ້ປັກໄວ້ບອກ ອັນນ່າ ໂຄງການບໍ່ ຈະມີບໍ່? ໄອ້ຢາ ມີຫຼືບໍ່ມີ ຄືບໍ່ເຫັນນີ້ເນາະ. ດຽວຫາບ່ອນຈອດລົດກ່ອນ ສ່ອງເບິ່ງປ້າຍກ່ອນແປັບໜຶ່ງ. ໂອ້ ອາດຈະສື່ສານຜິດໜ້ອຍໜຶ່ງພີ່ນ້ອງເອີຍ ຂໍໂທດຂໍອະໄພນຳ. ເມື່ອກີ້ໄປຖາມເພິ່ນວ່າຫຼັກ 24 ເຮົາກໍລືມໄປ ບໍ່ແມ່ນຫຼັກ 21 ເປັນຫຼັກກິໂລເມດທີ 24 ພີ່ນ້ອງ ທີ່ວ່າແລ່ນອອກໄປຫາບ້ານປາກຊາບຫັ້ນເນາະ ທີ່ເຮົາແລ່ນມາເມື່ອກີ້ນັ້ນເອງ. ສຳລັບຈຸດນີ້ກໍຄືທາງ 13 ໃຕ້ ຫຼັກ 24 ທີ່ວ່າເປັນອະນຸສາວະລີທ່ານນັກຮົບເກົ່າຫັ້ນແຫຼະເນາະ ຈຸດນີ້ເນາະ. ທາງດ້ານໜ້າທີ່ເຮົາເຫັນກໍຄືທາງ 13 ໃຕ້ ອອກໄປພຸ້ນແຫຼະ ແຖວລົງສາຍໃຕ້ເລີຍເນາະ ສະຫວັນ ປາກເຊພຸ້ນແຫຼະເນາະ ຈຸດນີ້ເນາະ. ສ່ວນທາງເຂົ້າເພິ່ນກໍຢູ່ຈຸດນີ້ເນາະ ທີ່ວ່າເພິ່ນກຳລັງທຳການກໍ່ສ້າງເສັ້ນທາງໄປຫາບ້ານປາກຊາບເນາະ. ສ່ວນເຂົ້າໄປໃນວຽງກໍທາງເສັ້ນດ້ານໜ້ານີ້ເນາະ ເຂົ້າໄປໃນວຽງ. ສຳລັບຈຸດນີ້ກໍມີພຽງສ່ຳນີ້ພີ່ນ້ອງ. ຄລິບວິດີໂອນີ້ກໍເອົາບັນຍາກາດການພັດທະນາຖະໜົນຫົນທາງອີກເສັ້ນທາງໜຶ່ງມາໃຫ້ທຸກທ່ານໄດ້ຮັບຊົມ ທີ່ເພິ່ນກຳລັງເລັ່ງລັດພັດທະນາຄືກັນ. ສຳລັບເສັ້ນນີ້ເນາະ ທີ່ວ່າແລ່ນໄປຫາບ້ານປາກຊາບນີ້ ເພິ່ນກຳລັງເທຄອງລະບາຍນ້ຳ ກໍອີກບໍ່ນານເກີນລໍ ຄິດວ່າໜ້າຈະໄດ້ໃຊ້ໃນປີໜ້າເນາະ ໃນປີຕໍ່ມາ ໃນປີ 2026 ນີ້ ຄິດວ່າໜ້າຈະໄດ້ແລ່ນຢ່າງສະດວກສະບາຍອີກເທື່ອໜຶ່ງ. ກໍຂອບອົກຂອບໃຈທຸກທ່ານທີ່ການຮັບຊົມ. ເອົາໄວ້ເຈີກັນໃນຄລິບຕໍ່ໄປ. ສຳລັບຄລິບນີ້ ສະບາຍດີ.